ໃຜທີ່ກິນໂຢເກີດທຸກມື້ເພື່ອຫວັງຈຸລິນຊີດີ, ເຈົ້າກຳລັງໄດ້ຮັບນ້ຳຕານແຖມມາຈົນເກີນລິມິດ. ຫຼາຍຄົນອາດຄິດວ່າໂຢເກີດຊ່ວຍເລື່ອງລຳໄສ້, ຊ່ວຍຂັບຖ່າຍ, ກໍເລີຍຫຍິບຖ້ວຍທີ່ມັກລົດຫວານໆມາກິນທຸກເຊົ້າ. ໂຢເກີດທີ່ຂາຍໃນທ້ອງຕະຫຼາດສ່ວນໃຫຍ່ມີນ້ຳຕານສູງຫຼາຍ, ບາງຖ້ວຍທຽບເທົ່າກັບນ້ຳອັດລົມເລີຍໃດ໋. ຖ້າເຈົ້າໄດ້ຈຸລິນຊີດີມາໜຶ່ງສ່ວນ, ແຕ່ໄດ້ນ້ຳຕານມາຫ້າສ່ວນ, ມັນກໍເທົ່າກັບວ່າເຈົ້າກຳລັງທຳຮ້າຍຈຸລິນຊີໂຕດີໃນລຳໄສ້ຂອງເຈົ້າເອງ. ການບໍລິໂພກນ້ຳຕານຫຼາຍເກີນໄປອາດເຮັດໃຫ້ຄວາມຫຼາກຫຼາຍຂອງຈຸລິນຊີຫຼຸດລົງ, ລຳໄສ້ເຈົ້າກໍສ່ຽງຕໍ່ການອັກເສບໄດ້ງ່າຍຂຶ້ນ. ຖ້າຢາກກິນເພື່ອສຸຂະພາບລຳໄສ້ແທ້ໆ, ຕ້ອງເລືອກໂຢເກີດລົດທຳມະຊາດ, ໄຂມັນຕ່ຳ ຫຼື ບໍ່ມີນ້ຳຕານເພີ່ມເທົ່ານັ້ນ. ຫຼື ຖ້າຢາກເນັ້ນຈຸລິນຊີດີແບບບໍ່ຫ່ວງນ້ຳຕານເລີຍ, ໂພຣໄບໂອຕິກໃນຮູບແບບອາຫານເສີມກໍເປັນທາງເລືອກທີ່ສະດວກກວ່າໃດ໋. ຢ່າຊະລ່າໃຈວ່າໂຢເກີດຄືອາຫານວິເສດ, ອ່ານສະຫຼາກ, ເລືອກໃຫ້ຖືກ, ລຳໄສ້ຈະໄດ້ແຮັບປີ. ໃຜທີ່ມັກກິນໂຢເກີດເພື່ອໃຫ້ໄດ້ຈຸລິນຊີດີແດ່, ຄອມເມັນມາບອກແດ່ເດີ້.